ບາຍດີເນາະ ນັ້ນແຫຼະ ເຮົາກໍຄືວ່າ ໃນບ້ານເຮົາ ກໍຮຽນໄປ ແກ່ແນວຮູ້ ຜູ້ຊົງຄຸນດີ ພໍ່ແມ່ນັກຮຽນ ກໍຮຽນທຳມະດາ ພໍ່ແມ່ນ້ອງນັກຮຽນເນາະ ທີ່ມີມາຮ່ວມໃນງານວັນຄູແຫ່ງຊາດເນາະ ຂອງໂຮງຮຽນເມືອງສະຫວ່າງຂອງພວກເຮົາ ຂໍແມ່ມາຍັງບັນດາລູກຫຼານນັກຮຽນທັງໝົດເນາະ. ນັ້ນແຫຼະ ຖືວ່າກ່ອນອື່ນ ທາງຂ້າພະເຈົ້າເອງ ຄືໃນນາມຫົວໜ້າໂຮງຮຽນປະຖົມເມືອງສະຫວ່າງເນາະ ທີ່ໄດ້ມາເວົ້າຄືນກ່ຽວແກ່ກັບປະຫວັດຄວາມເປັນມາຂອງວັນຄູແຫ່ງຊາດເນາະ ວັນທີ 7 ຕຸລາ ວ່າມັນມາຈາກຍ້ອນເຫດຜົນອັນໃດ ເພິ່ນຈຶ່ງພາເຮັດ. ຈັ່ງຊັ້ນແຫຼະ ຖືວ່າພວກເຮົາທີ່ໄດ້ມາຮັບຮູ້ນຳກັນເນາະ ແລະ ທາງຜູ້ອຳນວຍການນີ້ເນາະ ເລື່ອງປະຫວັດນີ້ກໍຖືວ່າຍາວ ຍາວຫຼາຍເນາະ ຈັ່ງຊັ້ນແຫຼະ ຖືວ່າທາງແມ່ຄູນີ້ເນາະ ທີ່ໄດ້ຫຍໍ້ເອົາມາ ໄດ້ອັດມາຢູ່ໃນເຈ້ຍໃບນີ້ແຫຼະເນາະ. ນັ້ນແຫຼະ ຖືວ່າຊິໄດ້ອ່ານໃຫ້ຟັງ ຄືບໍ່ໄດ້ເວົ້າ ໄດ້ອ່ານເອົາເນາະ ເພາະວ່າທາງຜູ້ອຳນວຍການນີ້ກະ ເພາະວ່າໄດ້ຄົ້ນຄວ້າຢູ່ ແຕ່ວ່າກໍບໍ່ຈື່ຄັກປານໃດ ອັນນັ້ນກໍເລີຍຊິເອົາມາອ່ານເອົາໃຫ້ຟັງ ແລ້ວກໍໃຫ້ຮູ້ຈັກນຳກັນເນາະ. ນັ້ນແຫຼະ ວັນທີ 7 ຕຸລານີ້ເນາະ ເຂົາເອີ້ນ